ຈາກລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 13 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກລາລີກາສະເປນ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງອາລາເບສ ອັນດັບ 16 ມີ 27 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງວິຢາເຣອາລ ອັນດັບ 4 ມີ 54 ຄະແນນ ຈາກການລົງຫຼິ້ນໄປ 27 ນັດ. ອາລາເບສເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ແພ້ຫຼາຍເກມຕິດຕໍ່ກັນ, ເກມຮັບເສຍປະຕູຄ່ອນຂ້າງງ່າຍ, ເກມບຸກກໍຍິງປະຕູຍາກ. ສ່ວນວິຢາເຣອາລ ພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງສະໝ່ຳສະເໝີ, ມີຊະນະສະເໝີສະຫຼັບກັນ. ເກມບຸກຖືວ່າມີຄຸນນະພາບ, ໂດຍສະເພາະຈັງຫວະການຫຼິ້ນເກມສວນກັບ, ລວມໄປເຖິງປະສົບການຂອງທີມ ແລະ ຄຸນນະພາບນັກເຕະກໍເໜືອກວ່າ. ເບິ່ງຈາກພາບລວມຍັງຄົງເປັນທີມເຢືອນທີ່ຄ່ອນຂ້າງຈະດີກວ່າຢ່າງຊັດເຈນ, ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ວິຢາເຣອາລຈະບຸກມາເອົາຊະນະອາລາເບສໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງໃນສຶກລີກເອິງຝຣັ່ງເສດ ເຕະໃນເວລາ 2 ໂມງ 45 ຂອງຄືນນີ້. ການພົບກັນລະຫວ່າງໂອລິມປິກມາກເຊ ອັນດັບ 3 ມີ 46 ຄະແນນ ທີ່ກຳລັງລຸ້ນພື້ນທີ່ຢູຟາແຊມປຽນລີກ ຈະເປີດບ້ານຕ້ອນຮັບການມາເຢືອນຂອງໂອແຊ ອັນດັບ 16 ມີ 19 ຄະແນນ ຈາກການລົງຫຼິ້ນໄປ 25 ນັດ. ມາກເຊມີຟອມການຫຼິ້ນລ່າສຸດທີ່ຍັງຂຶ້ນໆລົງໆ, ແຕ່ເກມໃນບ້ານຂອງພວກເຂົາຍັງຄົງແຂງແກ່ງ, ເກມບຸກຖືວ່າມີຄວາມໄວ ແລະ ກົດດັນຄູ່ແຂ່ງໄດ້ດີ. ສ່ວນໂອແຊ ຟອມຖືວ່າຍັງບໍ່ຄ່ອຍສະໝ່ຳສະເໝີເທົ່າໃດ, ເກມຮັບຄ່ອນຂ້າງມີບັນຫາເວລາທີ່ຫຼິ້ນນອກບ້ານ, ເວລາພົບກັບທີມໃຫຍ່ມັກຈະຫຼິ້ນຕັ້ງຮັບລຶກ ແລະ ເສຍປະຕູຄ່ອນຂ້າງງ່າຍ. ຮູບເກມຄາດວ່າມາກເຊໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ເປັນຫຼັກ, ສ່ວນໂອແຊໜ້າຈະຫຼິ້ນຕັ້ງຮັບລຶກ ແລະ ລໍຈັງຫວະການຫຼິ້ນເກມສວນກັບ. ຖ້າຫາກມາກເຊສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະໄຫຼເຂົ້າທາງພວກເຂົາທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ມາກເຊຈະເປີດບ້ານເອົາຊະນະໂອແຊແບບສະບາຍໆໄປດ້ວຍສະກໍ 3 ປະຕູຕໍ່ 0. ມາຕໍ່ຄູ່ທີສາມໃນສຶກຊີເຣຍອາອີຕາລີ ເຕະໃນເວລາ 2 ໂມງ 45 ຂອງຄືນນີ້. ການພົບກັນລະຫວ່າງໂຕຣິໂນ ອັນດັບ 15 ມີ 30 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງປາມາ ອັນດັບ 12 ມີ 34 ຄະແນນ ຈາກການລົງຫຼິ້ນໄປ 28 ນັດ. ໂຕຣິໂນມີຟອມການຫຼິ້ນໃນຊ່ວງຫຼັງຖືວ່າຍັງບໍ່ຄ່ອຍນິ່ງ, ແພ້ຫຼາຍເກມ, ເກມບຸກຂອງພວກເຂົາຍິງປະຕູບໍ່ຄ່ອຍຄົມ, ແຕ່ຂໍ້ດີຄືການຫຼິ້ນໃນບ້ານ. ສ່ວນປາມາທີມເຢືອນມີຟອມການຫຼິ້ນໃນຊ່ວງຫຼັງທີ່ດູດີກວ່າເລັກນ້ອຍ, ມີການຊະນະຕິດຕໍ່ກັນໃນຊ່ວງໜຶ່ງ. ທີມມີຈຸດເດັ່ນຄືການຫຼິ້ນເກມສວນກັບໄວ, ແຕ່ຟອມເກມເຢືອນຍັງບໍ່ຄ່ອຍນິ່ງ. ຮູບເກມຄາດວ່າໂຕຣິໂນໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ ເພາະພວກເຂົາຫຼິ້ນໃນບ້ານ, ສ່ວນປາມາໜ້າຈະເນັ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບໄວຕາມຖະໜັດຂອງພວກເຂົາ. ເກມມີໂອກາດທີ່ຈະອຶດອັດ ເພາະທັງສອງທີມມີເກມຮັບທີ່ພໍໃຊ້ໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂຕຣິໂນຈະເປີດບ້ານແບ່ງແຕ້ມກັບປາມາໄປດ້ວຍສະກໍ 1 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.